ພີ່ນ້ອງເອີຍ ບ່າວຕູນມາແຕ່ເຊົ້າໆ ພີ່ນ້ອງເນາະ ເພາະວ່ານ້ອງບອງເພິ່ນໂທແຈ້ງມາວ່າ ເພິ່ນວ່າເພິ່ນຊິຂຶ້ນເຮືອນມື້ອື່ນ ພີ່ນ້ອງເນາະ ບ່າວຕູນກໍເລີຍໄດ້ຮີບມາແຕ່ເຊົ້າເລີຍ ເພື່ອຊິໄດ້ມາແຈ້ງພໍ່ແມ່ພີ່ນ້ອງ ພີ່ນ້ອງເອີຍ ໄດ້ຮັບຮູ້ນຳກັນ ແລ້ວຄືເພິ່ນຊິຂຶ້ນບ້ານໃໝ່ ແລ້ວກໍເພິ່ນໄດ້ກະກຽມຫຍັງແດ່ ເພິ່ນຊິກະກຽມຫຍັງແດ່ ແລ້ວເພິ່ນຊິໄປຊື້ຫຍັງ ມື້ນີ້ກໍຈະໄດ້ເຂົ້າໄປຫານ້ອງເພິ່ນ ພີ່ນ້ອງເນາະ. ໂອເຄ ກ່ອນເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປພີ່ນ້ອງເອີຍ ໄປຫາທາງນ້ອງບອງເພິ່ນເລີຍ ແລ້ວກໍຊິຖາມເພິ່ນວ່າ ເພິ່ນໄດ້ ໃນການຂຶ້ນເຮືອນຂອງເພິ່ນນີ້ ເພິ່ນໄດ້ກະກຽມຫຍັງແດ່ ມີຫຍັງແດ່ທີ່ຕ້ອງກະກຽມ ແລະ ໄດ້ເອີ້ນວ່າເຊີນພີ່ນ້ອງອີ່ຫຍັງບໍ່ ເພາະວ່າການຂຶ້ນບ້ານ ແລ້ວກໍການເຮັດບຸນບ້ານ ເຮັດບຸນເຮືອນແຕ່ລະທ້ອງຖິ່ນ ມັນບໍ່ໄດ້ຄືກັນພີ່ນ້ອງເອີຍ ແລ້ວກໍຊິຖາມງົບເພິ່ນນີ້ ໄດ້ສົມທົບໄດ້ເທົ່າໃດແລ້ວ ການຂຶ້ນບ້ານໃໝ່ນີ້ ໄປພີ່ນ້ອງເອີຍ ນີ້ ທີ່ຈິງນີ້ກໍຊິໄປຫານ້ອງກະເດີຍ ແຕ່ວ່າທາງຊ່າງເພິ່ນຍັງບໍ່ທັນໄດ້ມາເທື່ອ ກໍເລີຍໄດ້ມາແວ່ມາຫາທາງນ້ອງບອງກ່ອນພີ່ນ້ອງເອີຍ. ສະອາດສະອ້າງເຮືອນນ້ອງເພິ່ນ ຕ່າງໝູ່ເລີຍ ໜຶ່ງດຽວຢູ່ເມືອງທ່າແຕງເລີຍ ເຮືອນແບບນີ້. ໂອ້ ສະບາຍດີ ແຕ່ງຕົວງາມແທ້ມື້ນີ້. ເອົາ ໂດຍ ສະບາຍດີເດີອ້າຍຕູນ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເນາະ ແຕ່ງຕົວງາມແທ້ມື້ນີ້ ຊິໄປໃສ? ໄປຕະຫຼາດ. ໂອ້ ໄປຕະຫຼາດ ເສື້ອຊື້ເອງບໍ່ຫັ້ນ? ໂດຍ. ອໍ ຄິດວ່າເສື້ອແມ່ເພິ່ນໃຫ້ ຄືບໍ່ນຸ່ງເສື້ອແມ່ເພິ່ນໃຫ້? ນຸ່ງຄືກັນ. ນຸ່ງ ໄປຫານ້ອງມອງລົມກັນຢູ່ພຸ້ນໄປ ມັນຊິຍືດຊິຍາວ ຊິໄດ້ໄປຖາມ ຊິໄດ້ຖາມ ສອບຖາມທາງນ້ອງເພິ່ນ ພີ່ນ້ອງເອີຍ. ຢູ່ແລ້ວ ແຕ່ວ່າບໍ່ແມ່ນເລື່ອງອື່ນ ກໍຄືວ່າເຫັນນ້ອງບອກວ່າຊິຂຶ້ນບ້ານມື້ໃດກໍ? ມື້ອື່ນ. ມື້ອື່ນເນາະ. ໂດຍ. ຊິຂຶ້ນບ້ານ ມື້ຄືນນີ້ຕອນບ່າວຕຽງຖາມກໍໄດ້ບອກຢູ່ບໍ່ວ່າມື້ອື່ນ? ຍັງ. ຍັງເນາະ. ໂດຍ. ຖືວ່າມື້ນີ້ນີ້ເປັນໄດ້ຕັດສິນໃຈແລ້ວວ່າມື້ອື່ນ. ໂດຍ. ໄດ້ວ່າຢາກເຮັດມື້ວັນເສົາ ຢ້ານອ້າຍຕຽງບໍ່ທັນບໍ່ ຫຼືວ່າແນວໃດ? ໂດຍ ກໍເລີຍເຮັດມື້ອື່ນ. ເນາະ ຢ້ານບ່າວຕຽງເພິ່ນບໍ່ທັນ ເພາະວ່າບ່າວຕຽງເພິ່ນກໍບາງເທື່ອວ່າເພິ່ນແຈກຂອງແລ້ວເພິ່ນຢາກເມືອ ພີ່ນ້ອງເນາະ ເພາະວ່າທາງ ຢ່າງທີ່ພໍ່ແມ່ພີ່ນ້ອງຮູ້ແຫຼະ ແມ່ເພິ່ນບໍ່ສະບາຍ ພີ່ນ້ອງເອີຍ ເພິ່ນກໍບໍ່ຢາກຢູ່ດົນ. ກໍດີຄືກັນ ຫວັງເພິ່ນກໍຊິໄດ້ຂຶ້ນບ້ານມື້ອື່ນແລ້ວ ພີ່ນ້ອງເອີຍ. ຊິແຕ່ງໂຕແບບໃດມື້ອື່ນນີ້? ແຕ່ງໂຕງາມເດ້ ໃສ່ຊຸດຊົນເຜົ່າກໍໄດ້. ນຸ່ງສິ້ນງາມ. ຊິໄປຊື້ຫຍັງແດ່ມື້ນີ້ນີ້? ຊື້ເຂົ້າປຸ້ນ. ຊື້ເຂົ້າປຸ້ນ. ໂດຍ. ບໍ່ຊື້ບໍ່ຊີ້ນ? ຊື້. ຊິຊື້ຊີ້ນຫຍັງ? ຊີ້ນໝູ ຫຼືວ່າຊີ້ນງົວ ຊີ້ນຄວາຍ? ຊີ້ນໝູ. ຊີ້ນໝູ. ພີ່ນ້ອງນີ້ກໍວ່າຊິເຊີນພີ່ນ້ອງທາງໃດແດ່? ຢູ່ນອກມີບໍ່ ພີ່ນ້ອງຢູ່ນອກ? ບໍ່ມີ. ບໍ່ມີ ມີແຕ່ຄົນຢູ່ກັບບ້ານນີ້. ໂດຍ ຊາວບ້ານ ພີ່ນ້ອງຢູ່ບ້ານ. ໂດຍ. ຫຼາຍບໍ່ພີ່ນ້ອງ? ຫຼາຍ. ປະມານຈັກໂລຊິຊື້ຊີ້ນນີ້? ຍັງບໍ່ທັນຮູ້. ຍັງບໍ່ທັນຮູ້. ຊິພໍຢູ່ບໍ່ເງິນ 5 ລ້ານ 6 ລ້ານ? ຍັງບໍ່ທັນຮູ້ຄືກັນ. 6 ລ້ານເນາະ. ໂດຍ. ເງິນຂຶ້ນບ້ານນີ້ 6 ລ້ານ. ແຕ່ຄັນບໍ່ພໍກໍ ຄັນພວກນ້ອງມີກໍ ຊື້ຕື່ມ ບໍ່ມີກໍສ່ຳຊິມີຫັ້ນແຫຼະ. ມັນ ໂຕນີ້ກໍເອີ້ນວ່າບັງຄັບບໍ່ໄດ້ ອັນນັ້ນວ່າຕ້ອງພໍສ່ຳນັ້ນສ່ຳນີ້ ສ່ຳນັ້ນສ່ຳນີ້ ເຮົາບໍ່ມີເດ້ ເຮັດຈັ່ງໃດ? ກໍສ່ຳທີ່ມີ ມີສ່ຳນັ້ນກໍຊື້ສ່ຳນັ້ນ. ອ້າຍ ພີ່ນ້ອງ ມີແຕ່ວ່າມື້ອື່ນຈະໄດ້ຂຶ້ນແລ້ວ ມື້ອື່ນນີ້ ຊິເຊີນໃຜແດ່ບາດນີ້? ເຊີນທີມງານນຳກັນ ຊ່າງເຮັດເຮືອນ ແລ້ວກໍນ້ອງສາລີ ນ້ອງສາລີ ອ້າຍເດີມ ອ້າຍແດງ ອ້າຍເດີມ ອ້າຍເດີມ ແລ້ວກໍໃຜແດ່? ແລ້ວກໍພໍ່ແມ່ຜູ້ໃຫຍ່ໃຈບຸນ ແລະ FC ພໍ່ແມ່ຜູ້ໃຫຍ່ໃຈບຸນ FC ທຸກທ່ານ. ໂດຍ ສົມມຸດເພິ່ນບິນມາແຕ່ຕ່າງປະເທດ ເຮັດຈັ່ງໃດ? ກໍຍິນດີຕ້ອນຮັບ. ເອີ ເນາະ ຄັນຊັ້ນກໍເອົາ ເຊີນເປັນທາງການເລີຍເດີ. ນ້ອງຊິເຊີນໃຜແດ່ເນາະ ນ້ອງແຈ້ງເລີຍວ່າຊັ້ນຊະ. ຮູ້ແຈ້ງຢູ່ບໍ່? ແບບປະມານວ່າ ໂດຍ ສະບາຍດີເດີ ສະບາຍດີໝົດສູ່ຄູ່ສູ່ຄົນ ມື້ນີ້ນ້ອງບອງຊິມາແຈ້ງຂ່າວ ຊິຂຶ້ນບ້ານໃໝ່ ແມ່ນມື້ອື່ນແລ້ວເດີ ຊິຂຶ້ນບ້ານໃໝ່ ເພາະສະນັ້ນຂໍເຊີນຊວນພໍ່ແມ່ພີ່ນ້ອງໝົດທຸກຄົນ ບໍ່ວ່າຢູ່ໃກ້ຢູ່ໄກ ແລ້ວກະຜູ້ໃດນ້ອງຢາກເອີ້ນຊື່ກໍໃສ່ຊື່ເລີຍຫັ້ນ ຕົວຢ່າງວ່າ ນ້ອງເດີມ ນ້ອງສາລີ ຕົວຢ່າງຫັ້ນນະ. ເອົາ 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 ເອົາ. ໂດຍ ມື້ນີ້ແມ່ນນ້ອງຈະມາແຈ້ງເລື່ອງຂຶ້ນເຮືອນໃໝ່ຂອງນ້ອງ ວ່າມື້ອື່ນແມ່ນມື້ຂຶ້ນເຮືອນໃໝ່ຂອງນ້ອງເດີ. ແລ້ວກໍຢາກໃຫ້ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ໝົດທຸກຄົນ ບໍ່ວ່າຈະໃກ້ຫຼືໄກ ກໍມາຮ່ວມຍິນດີນຳໄດ້ເດີ ຍິນດີຕ້ອນຮັບ. ແລ້ວກໍເອື້ອຍເດີມ ແລ້ວກໍນ້ອງສາລີ. ພິເສດ ພິເສດ ເຂົາເອີ້ນວ່າ ເອົ້າ ພິເສດ ພິເສດ ກະທີມງານບໍ່ ໂດຍ ຫຼືວ່າ ທີມງານ ເອື້ອຍເດີມ ນ້ອງສາລີ ຊ້າງແດງ ປະມານນັ້ນ. ໂດຍ ເອົາ ມີໃຜແດ່ ເອົາ ເວົ້າເລີຍ ບໍ່ຕ້ອງອັນນັ້ນກໍໄດ້. ມີໃຜແດ່ທີ່ນ້ອງຢາກເອີ້ນຫັ້ນນະ ມີໃຜແດ່ນ້ອງຢາກຊວນຢູ່ນີ້ ເວົ້າເລີຍ. ໂດຍ ຢາກຊວນກໍຄືທີມງານໝົດທຸກຄົນ ແລ້ວກໍພໍ່ແມ່ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລ້ວກໍທີມງານອ້າຍຊ້າງແດງ ແລ້ວກໍນ້ອງສາລີ ເອື້ອຍເດີມ. ນ້ອງສາລີ ເອື້ອຍເດີມ. ໝົດແລ້ວບໍ່? ຍັງ. ກໍອ້າຍສາຍຝົນ ແລ້ວກໍ ສາຍຝົນ ອ້າຍເຈັບ ແລ້ວກໍອ້າຍພູວົງ ອ້າຍອານົງເນາະ ອ້າຍເມກ ແລ້ວກໍນ້າບ່າວແຕງທອງ ແລ້ວກໍອ້າຍຕູນນຳ ແລ້ວກໍອ້າຍໂກ. ໝົດແລ້ວບໍ່ສ່ຳນັ້ນ? ອັນຢາກຊວນກໍນ້ອງນິວກໍຢາກຊວນ ແຕ່ວ່ານ້ອງນິວຄົງວ່າບໍ່ໄດ້. ນ້ອງນິວ ເອີ ເນາະ ນ້ອງຫານເດ້ ນ້ອງຫານ ນ້ອງຫານ ຮູ້ບໍ່ນ້ອງຫານ? ເຄີຍເບິ່ງຄລິບບໍ່? ທີມງານບ່າວເຈັບກຳລັງເຮັດເຮືອນໃຫ້ຫັ້ນເດ້. ໂດຍ ແລ້ວກໍນ້ອງຫານນຳເດີ ນ້ອງຫານ ນ້ອງຫາງ ແມ່ນບໍ່? ນ້ອງສາລີ ນ້ອງສາລີແລ້ວແລ້ວເນາະ. ໂດຍ ອັນນີ້ກໍຄືຄຳເຊີນຄຳຊວນຂອງນ້ອງບອງ ພີ່ນ້ອງເອີຍ ເພາະວ່າຖືວ່າມື້ອື່ນນ້ອງບອງຈະໄດ້ຂຶ້ນບ້ານໃໝ່. ຈັກໂມງ ຈັກໂມງ ເອົ້າ ຈັກໂມງ ລືມ. ກໍແຕ່ເຊົ້ານີ້ແຫຼະ. ແຕ່ເຊົ້າເລີຍ. ໂດຍ ພີ່ນ້ອງກໍມາລະ ພີ່ນ້ອງກໍມາແຕ່ເຊົ້າ. ດຽວອ້າຍແດງໂທມາແປັບໜຶ່ງກ່ອນ. ໂດຍ ສະບາຍດີອ້າຍແດງ. ເຈົ້າ ມາຮອດເດີ ຢາກໄດ້ອັນນັ້ນແຫຼະ. ໂດຍ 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 ດຽວຊິເຂົ້າໄປຫາ ໂດຍ. ເຈົ້າ ເຈົ້າ ໂດຍ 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 ໂດຍ. ຊ່າງແດງເພິ່ນຢາກໄດ້ບ້ານພັບ ພີ່ນ້ອງເອີຍ ກະເມື່ອກີ້ນີ້ບ່າວຕູນເຂົ້າໄປບໍ່ເຫັນ ກໍເລີຍເຂົ້າມາຫານ້ອງບອງກ່ອນ. ພໍດີນ້ອງບອງເພິ່ນກຳລັງຊິເມືອທາແຕງ ຈັກໂມງລະ? ລືມ. ຕອນນີ້ບໍ່? ບໍ່ ເຊີນຊວນພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ແລ້ວກະທຸກຄົນນັ້ນແຫຼະ ໃຫ້ມາເຮືອນນ້ອງນະຈັກໂມງ? ມື້ອື່ນນະນະ ຈັກໂມງມື້ອື່ນ? ແບບທີມງານຈະເຂົ້າມາບໍ່? ບໍ່ແມ່ນ ກໍແບບທຸກຄົນເລີຍ ຜູ້ໃດຢາກເຂົ້າມານະ ແບບ ໂດຍ ກໍມາແຕ່ເຊົ້າ ຊິວ່າງ່າຍໆຊັ້ນຊະ ສ່ຳນີ້ຂ້ອຍເຮັດຂອງກິນແລ້ວແລ້ວ ເຈົ້າສາມາດເຂົ້າມາໄດ້ ນັ້ນບໍ່? ແນວນັ້ນນະນາ ປະມານ 11 12 ໂມງ ປະມານ 11 12 ໂມງເນາະ ໂດຍ ມານີ້ຕ້ອງຖືຫຍັງມາແດ່? ບໍ່ມີຫຍັງກໍໄດ້ ສົມມຸດອ້າຍຢາກຖືເຮລິຄອບເຕີມາໃຫ້ ແມ່ນຫຍັງເຮລິຄອບເຕີ? ຍົນ ເຄື່ອງບິນ ໂດຍ ໄດ້ ໄດ້ເນາະ ແຕ່ວ່າຢ້ານແຕ່ບໍ່ມີບ່ອນໄວ້ ໃຫ້ນ້ອງວັນສີບໍ່ເອົາໄປໃຫ້ພີ່ນ້ອງເອີຍເນາະ ພຸ້ນນ້ອງວັນສີ ເພາະວ່າ ນ້ອງວັນສີ ນ້ອງວັນສີເອີຍ ມານີ້ກ່ອນແປັບໜຶ່ງ. ໃຫ້ນ້ອງວັນສີ ເພາະວ່າຊ່າງແດງເພິ່ນຢາກໃສ່ແລ້ວ ເອົາບານພັບໄປໃຫ້ຊ່າງແດງແດ່ ແປັບໜຶ່ງກ່ອນ ໄປ. ພີ່ນ້ອງ ແລ້ວ ບອກຊ່າງເພິ່ນເດີວ່າຊື້ແຕ່ບານ ສະເພາະບານປ່ອງຢ້ຽມ ເພາະວ່າຢູ່ນີ້ບໍ່ມີບານປະຕູໃຫຍ່. ດຽວຕອນແລງຈະຊື້ບານປະຕູໃຫຍ່ມາ ແລ້ວກະລັອກໄດ້ຫຍັງ ແລ້ວກະແນວດຶງແນວຫຍັງແນວຈັບ. ອັນນັ້ນບານພັບປ່ອງຢ້ຽມຄົບແລ້ວຢູ່ນີ້ ລັອກກໍມີ ລັອກຍັງບໍ່ທັນໄດ້ຊື້ ດຽວຕອນແລງຈະຊື້ມາໃຫ້. ໂອເຄ ພີ່ນ້ອງເນາະ ໃຫ້ນ້ອງວັນສີເພິ່ນເອົາບານພັບໄປໃຫ້ອ້າຍແດງ ດຽວຈັກໜ່ອຍຊິໄປອັບເດດທາງອ້າຍແດງອີກວ່າຂາດເຫຼືອຫຍັງແດ່. ຮອດໃສແລ້ວມື້ກີ້ນີ້? ໂອ້ ເນາະ ຮອດນັ້ນແລ້ວເດ້. ບໍ່ນາ ກ່ອນນ້ອງວັນສີຊິມານີ້ ອ້າຍຖາມນ້ອງຮອດໃສແລ້ວ? ຮອດເງິນ ຮອດເງິນ ຍົນ ຍົນ ຮອດເວລາ ນັດເວລາໃຫ້ມາຈັກໂມງຊີ້ ກໍຄືຕັ້ງແຕ່ 11 ໂມງຂຶ້ນໄປເນາະ. ໂດຍ ຖ້າແຂກຄົນ ຫຼືວ່າ FC ທາງໃດຢາກມາຫຼິ້ນມາຮ່ວມງານ ກໍສາມາດມາຕອນ 11 ໂມງ ຫຼືຜູ້ໃດຢາກມາແຕ່ເຊົ້າກໍໄດ້ ມາຊ່ວຍງານ ໂດຍ ນ້ອງບອງເພິ່ນ ພີ່ນ້ອງເນາະ. ບາງເທື່ອບ່າວຕູນຊິໄດ້ມາແຕ່ເຊົ້າມື້ອື່ນ ພີ່ນ້ອງເອີຍ ຊິໄດ້ມາອັບເດດໃຫ້ເບິ່ງບັນຍາກາດຕອນເຊົ້າ ທາງນ້ອງບອງເພິ່ນເຮັດຫຍັງກ່ອນ ເພິ່ນເຮັດຫຍັງແດ່ ຖ້າມັນທ່ວງມັນທັນ ພີ່ນ້ອງກໍລໍຖ້າເບິ່ງ ລໍຖ້າເບິ່ງນຳກັນ ພີ່ນ້ອງເອີຍ. ມື້ນີ້ກະໄດ້ມາຖາມອັນນີ້ກ່ອນ ກະສ່ຳນີ້ຫັ້ນແຫຼະພີ່ນ້ອງ ກະບໍ່ມີຫຍັງຫຼາຍ. ທາງນ້ອງເພິ່ນກະຢາກໄປຊື້ເຄື່ອງຊື້ຂອງອຸປະກອນການຂຶ້ນເຮືອນ. ນອກຈາກຂອງກິນຂອງຢາກນະ ຊິຊື້ຫຍັງແດ່? ນອກຈາກຂອງກິນຫັ້ນນະ ອຸປະກອນການຂຶ້ນເຮືອນນະ ຕົວຢ່າງວ່າມີຜ້າ ມີເສື້ອຜ້າໜ້າແພບໍ່? ບໍ່ມີແລ້ວ. ຕົວນັ້ນມີແລ້ວ? ມີແລ້ວ. ຜ້າຫົ່ມຫັ້ນເດ້ ມື້ນັ້ນນະ. ອໍ ເອົາຜ້າຫົ່ມຕົວນັ້ນມາໃສ່ເລີຍ. ໂດຍ. ເສື້ອຜ້າໜ້າແພກໍຕົວນັ້ນເນາະ. ໂດຍ. ເຮັດເຄື່ອງດື່ມແດ່ ເຄື່ອງດື່ມ ຕົວຢ່າງປະເພດເຫຼົ້າແດ່ ຖາມວ່າຜິດບໍ່? ຜິດບໍ່? ມັນກໍຜິດ ແຕ່ວ່າກໍ ມັນກໍມີຄົນກິນເຫຼົ້າເດ້ຢູ່ບ້ານນີ້ ກໍຊື້ໄດ້ ແຕ່ບໍ່ຕ້ອງຊື້ຫຼາຍ ຊື້ສ່ຳແບບກິນຫຼິ້ນກິນມ່ວນຊື່ໆ ບໍ່ແມ່ນວ່າກິນຈົນເມົາຈົນອັນນີ້ ມັນກໍມີຫັ້ນແຫຼະ ຄົນກິນເຫຼົ້າຫັ້ນນະ. ຖ້າມີເງິນກໍຊື້ ບໍ່ມີກໍບໍ່ເປັນຫຍັງ ຊື້ນ້ຳຫວານເອົາ. ໂດຍ. ຊື້ນ້ຳຫວານ ນ້ຳຕານ ນ້ຳອ້ອຍ ພວກນີ້ແຫຼະ. ຂອງກິນນີ້ ຖ້າມັນບໍ່ພຽງບໍ່ພໍກໍຊື້ຜັກມານຳ ແກງໃສ່ກັບຜັກ ຕົວຢ່າງວ່າຊື້ຜັກກາດ ຜັກຊູ້ ຫຼືໝາກສະເວີ ແກງປົນກັນຢູ່ຫັ້ນ ມັນຈຶ່ງຫຼາຍ ຂອງກິນມັນຈຶ່ງຫຼາຍ. ເຮົາບໍ່ມີເດ້ ຄັນຊິຊື້ ຄັນຊິເອົາຕອນເບິດເລີຍກໍບໍ່ມີເດ້. ຜັກຫຍ້າຫຍັງກະ ຜັກຫອມ ຕົວໃດມັນມີຢູ່ກັບບ້ານແລ້ວ ຢ່າງວ່າຄືຂີງ ຂ່າ ຈັ່ງຊີ້ ມີຢູ່ໃນບ້ານແລ້ວກໍບໍ່ຊື້ ຫົວສີໄຄຈັ່ງຊີ້ ກໍບໍ່ຊື້ ມັນເປືອງເງິນເດ້. ຈະຊື້ແຕ່ຕົວໃດບໍ່ມີ. ມື້ນີ້ຊ່າງແດງເພິ່ນມາຕິດອັນບານປະຕູພີ່ນ້ອງ ແຕ່ວ່າປະຕູບໍ່ໄດ້ຊື້ມາຄົບ ເພາະວ່າຢູ່ໜ້າຮ້ານນີ້ບໍ່ມີຂາຍ. ດຽວຕອນແລງ ຫຼືວ່າຕອນສວຍໆນັ້ນແຫຼະ ໄປໃນເມືອງ ແລ້ວກະ ເພາະວ່າມື້ນີ້ມີແຜນເດີນທາງ ທີມງານພາບ່າວຕຽງເພິ່ນໄປລົງເມືອງລະມາມ ໄປແຈກຂອງຢູ່ຫັ້ນ. ບາງເທື່ອກະຊິບອກອ້າຍຕຽງເພິ່ນຂີ່ມາທາງນີ້ກ່ອນ ຂີ່ມາທາງເຮືອນນ້ອງບອງນີ້ກ່ອນ ແລ້ວກໍໄປທາງນັ້ນ. ຄັນບໍ່ກໍຖ້າເບິ່ງຕົວຈິງ ບ່າວຕູນຊິລົມນຳທີມງານກ່ອນວ່າ ຖ້າມັນບໍ່ທັນກໍບ່າວຕູນກໍຊິບໍ່ໄປນຳ. ບ່າວຕູນໄປຊື້ຫັ້ນແລ້ວກໍມານີ້ຄືເກົ່າ. ນີ້ ນ້ອງວັນສີຖອຍລົດແລ້ວພີ່ນ້ອງ. ຊິໄປສອງຄົນນ້ອງວັນສີບໍ່? ໂດຍ. ວ່າມື້ນີ້ນີ້ຊື້ເຂົ້າປຸ້ນ ເຂົ້າປຸ້ນນີ້ສອບໜຶ່ງພໍບໍ່ ສອບໜຶ່ງ? ບໍ່ຮູ້. ມີແຕ່ວ່າອ້າຍກັບນ້ອງ ມີແຕ່ວ່າຄົນແບບວ່າບໍ່ເຄີຍຊື້ເຄື່ອງແນວນີ້. ບໍ່ເຄີຍຊື້ເຄື່ອງ. ໂດຍ. ປຶກສາແມ ປຶກສາອ້າຍແດ່. ອ້າຍໃດ? ນີ້ ຂ້ອຍນີ້ນາ ປຶກສາ ແບບຖາມມັນນະ ຊິຊື້ອັນນີ້ເທົ່າໃດ ຊື້ອັນນັ້ນເທົ່າໃດ. ເຂົ້າປຸ້ນນີ້ແຂກປະມານຈັກຄົນແຂກ? ຍັງບໍ່ທັນຮູ້ຄືກັນ ເບິ່ງ ເຂົ້າປຸ້ນສອບໜຶ່ງພໍ ເຂົ້າປຸ້ນຊື້ເປັນສອບເລີຍ. ສອບໜຶ່ງກະປະມານ ແຕ່ກີ້ກະ 90 ພັນ ດຽວນີ້ກະຊິຮອດແສນແລ້ວບໍ່ຈັກ. ສອບໜຶ່ງ. ເຈົ້າຊິເຮັດເຫຍື່ອນີ້ ເຫຍື່ອຫຍັງ? ເຫຍື່ອປາ ເຫຍື່ອໄກ່? ເຫຍື່ອໄກ່ຫັ້ນລະແຊບ ເຫຍື່ອໄກ່ແຊບ. ແລ້ວກໍຊື້ໄກ່ໂຕໜຶ່ງ ຊື້ອຸປະກອນບາດນີ້ ຊື້ນ້ຳມູກນ້ຳມັນ ຊື້ ຖ້າມີຕະຫຼາດເຂົາຊິບອກຢູ່ດອກ ວ່າອຸປະກອນການເຮັດເຫຍື່ອເຂົ້າປຸ້ນມີຫຍັງແດ່ ເພິ່ນຈັດໃຫ້ເລີຍ. ກໍຖາມເພິ່ນວ່າ ລະຫວ່າງໄກ່ກັບປາອັນໃດແຊບ ເພິ່ນບອກຢູ່ດອກ ແມ່ຄ້າຢູ່ຫັ້ນ. ເຮົາບໍ່ຮູ້ຊື້ຫຍັງນີ້ ເວລາໄປຊື້ ເຮົາກໍເວົ້າເລີຍວ່າ ຍົກຕົວຢ່າງເນາະ ຊີ້ນດາດ ສົມມຸດເນາະ ຊີ້ນດາດ ເຮົາກິນຊີ້ນດາດມີຫຍັງແດ່ ເພິ່ນຈັດໃຫ້ເລີຍຕາມນັ້ນ ປຶບໆໆ ເພິ່ນເຄີຍເດ້ ເຮົາຜູ້ບໍ່ເຄີຍກໍບໍ່ຕິດອກ. ເອົາ ມີແຕ່ຈັ່ງຊັ້ນແຫຼະ ຄັນໄປກໍຄ່ອຍໄປຄ່ອຍມາ. ໂດຍ. ປະມານຕອນແລງນີ້ກໍທັນຢູ່ຕິ ມາຕອນແລງ ເພື່ອທີມງານເຮົາເຂົ້າມາ. ໜ້າຈະທັນຢູ່. ໂອເຄ ພີ່ນ້ອງເນາະ ຖືວ່າເປັນທາງການແລ້ວ ມື້ອື່ນ ວັນທີຫຍັງມື້ອື່ນ? ບໍ່ຮູ້ຄືກັນ. ມື້ອື່ນວັນທີ 15 ແມ່ນແຫຼະ ວັນທີ 15 ເບິ່ງ ແມ່ນແຫຼະ ວັນທີ 15 ແມ່ນ ເອີຍ ມື້ນີ້ 15 ມື້ອື່ນວັນທີ 16 ເດືອນ 10 2025 ຖືກຢູ່ວັນ ພະຫັດ ພະຫັດ ເປັນມື້ນ້ອງບອງຂຶ້ນເຮືອນໃໝ່ ພີ່ນ້ອງເອີຍ. ຈັ່ງໃດກໍຢ່າລືມຝາກພີ່ຝາກນ້ອງ ຝາກແມ່ຝາກພໍ່ແດ່ເດີ. ກົດໄລກົດແຊຄລິບນີ້ ແລ້ວກໍໃຫ້ກຳລັງໃຈທາງນ້ອງບອງເພິ່ນ. ໂດຍ. ທາງເພິ່ນຂຶ້ນເຮືອນໃໝ່ ກໍເຂົ້າໃຈນ້ອງເພິ່ນຢູ່ວ່າກົດດັນ ກົດດັນ ເພາະວ່າທຸກຢ່າງມັນຕ່ຳຢູ່ທີ່ນ້ອງເລີຍ ເງິນທຸກບາດທຸກສະຕັງ ທຸກກີບ ຕອນນີ້ຄືຢູ່ນຳນ້ອງບອງເລີຍ ຈະ 5000 6000 7000 ກີບ ອີ່ຫຍັງກໍແລ້ວແຕ່ ມັນຕ່ຳນ້ອງບອງເລີຍ. ເງິນເບິດກໍຕ່ຳນ້ອງບອງ ເງິນບໍ່ມີ ຜູ້ນີ້ບໍ່ມີກໍຕ່ຳກັບນ້ອງບອງເນາະ. ກໍເຂົ້າໃຈຢູ່ ເພາະວ່າຄ້າຍໆຄືແບບວ່າ ຊິວ່າງ່າຍໆຊະ ຢູ່ໃນເຮືອນຄ້າຍໆຄືເປັນຜູ້ນຳເລີຍຕອນນີ້ ເປັນຜູ້ນຳເຮືອນເລີຍນະ. ມັນບໍ່ໄດ້ເປັນຜູ້ນຳແນວໃດ ໄດ້ຈັບເງິນເດ້ ບັນຊີເດ້ ຝ່າຍບັນຊີນີ້ ຝ່າຍບັນຊີປຶບ ເງິນອອກເຂົ້າກະຮູ້ເບິດ. ກະດີແທ້ກະຈັບເຈ້ຍໄປນຳ ຂຽນເປັນລາຍການເລີຍ ວ່າຊິຊື້ຫຍັງແດ່ ຊິຊື້ຫຍັງແດ່ ແລ້ວກະຈົດໄວ້ ອັນນີ້ຊື້ໝົດເທົ່ານັ້ນ ອັນນັ້ນຊື້ໝົດເທົ່ານີ້ ຈຶ່ງຮູ້ວ່າໝົດເທົ່າໃດ ເທົ່າໃດ ເທົ່າໃດ ຈຶ່ງບໍ່ງົງ. ເອົ້າ ມີແຕ່ສຸດທ້າຍສຸດນີ້ກະຝາກຄອມເມັນໃຫ້ກຳລັງໃຈທາງນ້ອງບອງເພິ່ນເດີ ໂດຍ ແລ້ວກະຝາກກັນສະແດງຄວາມຍິນດີນຳນ້ອງເພິ່ນ ມື້ອື່ນແລ້ວຈະຂຶ້ນບ້ານໃໝ່ນ້ອງເພິ່ນ ໂດຍ ເນາະ ຝາກໃຫ້ນ້ອງອັນ ຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ແລ້ວກະເຊີນຊວນພໍ່ແມ່ພີ່ນ້ອງມາຫຼິ້ນມາຮ່ວມງານນຳກັນ. ໂດຍ ເຊີນຊວນອີກຄັ້ງຫັ້ນນະ ເຊີນຊວນອີກຄັ້ງ ເມື່ອກີ້ກະຊວນແລ້ວ ແຕ່ວ່າຊວນອີກ. ໂດຍ ຈັ່ງໃດກໍນ້ອງຂໍຂອບບຸນຂອບຄຸນພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເດີ ທີ່ຊ່ວຍນ້ອງ ແລະ ເອັນດູສົງສານ ສົ່ງກຳລັງໃຈໃຫ້ນ້ອງ ແລ້ວກໍຊັບພອດນ້ອງມາຕະຫຼອດຈົນຮອດມື້ນີ້ ແລ້ວກໍ ມື້ອື່ນກະເປັນມື້ງາມຍາມດີຂອງນ້ອງ ມື້ຂຶ້ນເຮືອນໃໝ່ນັ້ນເອງ ແລ້ວກະຢາກໃຫ້ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ຈົ່ງມາຮ່ວມຍິນດີງານນຳ ແລ້ວກະທີມງານ ແລ້ວກະທີມງານສ້າງແດງ ແລ້ວກະຄົນຢູ່ໃນນອກ ບໍ່ວ່າຈະໃກ້ຫຼືໄກ ກະມາຮ່ວມຍິນດີນຳໄດ້ເດີ. ແລ້ວ ສາທຸ. ສາທຸ. ຕື່ນເຕັ້ນບໍ່? ໂດຍ. ຊິອວຍພອນບໍ່ຫັ້ນ? ນ້ອງບອງຊິອວຍພອນ. ໂອເຄ ໄປຊັ້ນ ມັນຊິ ຈັກໜ້ອຍຝົນຊິຕົກ ໄປ. ບໍ່ໄປບໍ່? ອ້າຍໄປແລ້ວ. ຮະ? ໄປ. ບໍ່ວ່າອ້າຍໄປປະ? ນ້ອງຂີ່ລົດຈັກເອົາ. ຂີ່ລົດຈັກມາ. ໂດຍ ໄປຊັ້ນ. ໂອເຄ ເດີນທາງປອດໄພເດີ. ໂດຍ. ໂອເຄ ພີ່ນ້ອງເນາະ ກໍເປັນທີ່ລຽບຮ້ອຍແລ້ວ ແຕ່ວ່າມື້ນີ້ເປັນ ເອີ້ນວ່າ ເປັນການແຈ້ງການເປັນທາງການແລ້ວ ສຳລັບນ້ອງບອງ ເພິ່ນກໍເລືອກມື້ເລືອກວັນຂຶ້ນບ້ານໃໝ່ແລ້ວ ກໍຄືມື້ອື່ນ ກົງກັບວັນທີ 16 ວັນພະຫັດ ປີ 2025 ພີ່ນ້ອງເນາະ ເປັນມື້ທີ່ນ້ອງບອງເພິ່ນຂຶ້ນບ້ານໃໝ່ແລ້ວ ມື້ອື່ນ ພີ່ນ້ອງເນາະ ກະຢ່າລືມຝາກພີ່ຝາກນ້ອງ ຝາກພໍ່ຝາກແມ່ ເປັນກຳລັງໃຈໃຫ້ນ້ອງບອງເພິ່ນ ພີ່ນ້ອງເນາະ ໃນມື້ທີ່ນ້ອງເພິ່ນຂຶ້ນບ້ານໃໝ່ ກໍຢ່າລືມຄອມເມັນ ຢ່າລືມສົ່ງກຳລັງໃຈວ່າຊັ້ນຊະ ພີ່ນ້ອງເອີຍ. ກໍເຂົ້າໃຈນ້ອງເພິ່ນຢູ່ ກໍອາຍຸສ່ຳນີ້ ແຕ່ວ່າແບກພາລະ ແລ້ວກໍຮັບໜ້າທີ່ ເອີ້ນວ່າຄ້າຍໆຄືສ່ຳແບບຜູ້ນຳໃນເຮືອນນັ້ນແຫຼະ ພີ່ນ້ອງເອີຍເນາະ ສຳລັບນ້ອງບອງເພິ່ນ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈດີ ແລະກໍ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ມາເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ.